ເຫັດປວກ ຫຍັງເກາະ ແມ່ນ ເຫັດລະໂງກ ເຫັດລະໂງກ. ໂອ້ ເປັນຕາແຊບເດ້ ເປັນຕາແຊບເດ້. ເຕາະໜຶ່ງ 50 ເຕາະລະແສນບໍ? ເອີ ແສນ 200,000 ເຕາະລະແສນ ພໍກິນຢູ່. ໂອ້ຍ ແມ່ຄ້າກໍງາມ ເຫັດກໍງາມ ເປັນຕາແຊບແທ້. ນີ້ຜູ້ຢູ່ນີ້ ເອີ ເລາະຕະຫຼາດເຊໂນນຳແມ່ນ້ອງເດືອນ. ແຕ່ວ່າມັນບໍ່ດົນປານໃດລະ ເພາະວ່າເຮົາຕົ້ມແລ້ວເດ້ ຕົ້ມມັນລະ ມີແຕ່ເອົາເມືອລ້າງແກງເລີຍ. ມັນແມ່ນລູກສອງຈານ 50 ເຄີຍຈະມາເອົາຫວາ. ເລາະຕະຫຼາດເຊໂນນຳແມ່ນ້ອງເດືອນເດີທຸກຄົນ. ເລາະຕະຫຼາດເຊໂນ ຕະຫຼາດເຊໂນ ຕະຫຼາດແລງເຊໂນເດີທຸກຄົນ. ຂອງກິນສຸກແຖວນີ້ ໂຊນນີ້ຂອງກິນສຸກທຸກຄົນ. ລາດມາພີ່ລູກລາດ. ບໍ່ມີຫຍັງແລ້ວຈ້າ ກັບມາຈ້າ. ຈ້າເລີຍ. ເຕາະລະແສນ ຕອນໄຫນຕໍ່ຈຸ່ມໄຫນກໍໄດ້ແສນດຽວເວີຍ. ເອີ ເອີ ມີຄົບທຸກຢ່າງເດີທຸກຄົນນີ້. ໂຊນນີ້ຊີ້ນທຸກຄົນນີ້. ໂອ້ຍ ງາມແທ້ໆ ຊີ້ນກໍໄດ້. ເລາະຕະຫຼາດເຊໂນນຳແມ່ນ້ອງເດືອນ ເບິ່ງບັນຍາກາດຕະຫຼາດເຊໂນທຸກຄົນ. ເປັນຜັກຫຍ້າ ເປັນໝູ ຊີ້ນຫຍັງ ຄົບເບິດທຸກຢ່າງ ປູເປັນປາ ເປັນຕາແຊບເບິດທຸກຢ່າງເນາະ. ໂອ້ ໄມ້ຄືນັ້ນ ປັນຕະຈຸຈຸຈຸເນາະ. ປ້າ ຄືວ່າຍັງໃໝ່ໆຢູ່ເນາະ ຊີ້ນເພິ່ນນີ້ງາມແທ້ໆ. ຕັບ ຂາຍກໍງາມຢູ່ບໍ່ເຮີ້ຍ? ຄົນຂາຍກໍງາມຈ້າ ແມ່ຄ້າກໍງາມເດີ. ຜູ້ໃດສົນໃຈມາຊື້ຮ້ານເພິ່ນນີ້ເດີ. ໂດຍ ແມ່ ຄົນກໍຂາຍພ້ອມ ຊີ້ນກໍຂາຍ ຊີ້ນກໍງາມ ຄົນກໍງາມ. ໂອ້ຍ ຈອງຊ່ວຍໃໝ່ເດ້ ຄັນບໍ່ປະ ຄົນຂາຍກໍງາມບໍ່ເຮີ້ຍ ເຫັນປະ. ເຈ້ເພິ່ນຊື້ຊີ້ນໝູທຸກຄົນ. ເອົາໃຫ້ມັດຜູ້ດຽວຢ່າລະ. ເຈ້ວັນຊື້ຊີ້ນໝູ ກະດູກໝູບໍ? ບໍ່ໄປຢາກະດູກ. ເອົາ ເຮີມແລະແຫນກະດູກ ເອັດອາເກຍຢືງອັນນີ້ນະ ຫວານເອັດອາຢືງອັນນີ້ ກິນແຊງລູກຕະໄນລາວແມ່. ເອົາອັນນີ້ມາຂູດ ມາເລືອກເອົາແມ່ແຫຼະ ຊີ້ນມັນນີ້ມາຂູດ. ຄັນຊື້ຊີ້ນ ບໍ່ວ່າຢາກກິນກະດູກ. ເຮັດຂົ້ວເຮັດແກງໃສ່ອັນນັ້ນຫັ້ນນະ ໃສ່ຜັກຕຳລຶງຫັ້ນນະ. ໂອ້ ມີແຕ່ອິດແງ່ມາຢືງອີກລະ. ໂລໜຶ່ງເຮີ້ຍ. ໂລໜຶ່ງເທົ່າໃດຊະ? ເອີ ສິບເອົາ ເດ້ ຊີ້ນເດ້ຊະ ຊີ້ນໂລ 80. ປ້າ ຊີ້ນງົວກິໂລເທົ່າໃດເດເນາະ ຄືວ່າງາມແທ້. ຊີ້ນງົວລາວຫັ້ນບໍ? ເອີ ປ້າ ໜ້າໄປໃໝ່ເລີຍວ່າ. ຄືວ່າຂາໃໝ່ໆນີ້ເນາະ. ແມ່ນ ຂາໃໝ່ໆເລີຍ. ໄປຊີ້ນມາເດີ. ມື້ໜ້າຖອນຕະກັບໄປ ໄປແຮະກັກກັນເລີຍ ມັນກໍ ຊື້ເດີພີ່ນ້ອງ ຊື້ເດີ ຕະຫຼາດເຊໂນ ຄົນເບິດທຸກຢ່າງ ມີຫຍັງຫຍັງ ມີເບິດ ແກງ ໝາກຖົ່ວ. ເບິ່ງບັນຍາກາດເລາະຕະຫຼາດເຊໂນນຳກັນເດີ ດົນນານແລ້ວແມ່ນ້ອງເດືອນບໍ່ໄດ້ມາທຸກຄົນ. ມີຈ້ອງເດີ ຮະ? ໂອ້ ປາມີແຕ່ງາມໆ. ໂລເທົ່າໃດລູກ? ໂລ 30 ບໍ? ເອົາຂອງຍ່ານັ້ນລະ ເລືອກບໍ່ໄດ້ຫວາ? ໄດ້ ໄດ້ ເປັນຫຍັງຊິບໍ່ໄດ້? ຕ້ອງຕັກຫວາ? ເອີ ຕ້ອງຕັກ ເລືອກບໍ່ໄດ້. ຮະ? ເລືອກບໍ່ໄດ້ ເລືອກບໍ່ໄດ້ ມີແຕ່ຕັກເລີຍ. ເອີ ຊວນໃສ່ກັນເລີຍ. ຄັນເລືອກແລ້ວ 60 ພັນ ຄັນເລືອກ ເລືອກແລ້ວ 60 ພັນ. ເອີ ເລືອກແລ້ວ 60 ພັນ ຕັກຊວນແລ້ວ 30 ພັນ. ກະຊິເອົາແນວນັ້ນ. ມັນຄືເພີ່ມຫຼາຍແທ້ເຮີ້ຍ. ບໍ່ຮູ້ແຫຼະ ເອົາເລືອກ ຄັນເລືອກຕາມໃຈເດ້ ຊ່ຳທີ່ເຈົ້າຢາກໄດ້. ເອີ ເພາະວ່າເຄີຍຊື້ຢູ່ຜ່ານມາ ກໍມີແຕ່ຢາກໄດ້ແລ້ວຈັບເອົາເອງຫັ້ນນະ ກໍໂລສ່ຳເກົ່າຫັ້ນນະ. ອັນນີ້ຍັງບໍ່ເຄີຍເຈີ. ເອີ ໃຫ້ຕັກ ຕັກຈະປູດ ຄືຕັກໃຫ້ມາ. ງາມແທ້ປາ. ເອີ ໃຫ້ອີເບິ່ນຄຸຍແປະໂຕເດ້ງໆ ກີ້ຄືນີ້ແນະ. ນີ້ ນີ້ນະ. ອໍ ນີ້ ຕົວນີ້ເຮົາບໍ່ມັກກິນປາ. ຕັກເອົາເລີຍວ່າຊັ້ນເດ້ ເນົ່າກະຢ່າ ອີ່ຫຍັງກະຢ່າວ່າຊັ້ນ. ບໍ່ ເອີ. ນີ້ເດີ ຂໍລ່ຳລາໄປກ່ອນທຸກຄົນ ພາໄປເລາະຕະຫຼາດກາດຈົນຮອບແລ້ວເນາະ. ຂໍຈົບຄລິບພຽງເທົ່ານີ້ເດີ ປ້າລຸງ ສະບາຍດີ ສະບາຍດີ.